ອ້ ໂຊກແລ້ວພີ່ນ້ອງ. ເຫັນບໍ່ໂຕ ກ່ຽວຢູ່ຄອນນີ້. ໂອ້ຍ ເກາະອີ່ສັງລະເວຫຼັງ. ໂຊກແລ້ວ ໂຊກແລ້ວ. ໂຕບໍ່ໃຫຍ່ປານໃດພີ່ນ້ອງ ໂຕນີ້. ບໍ່ແມ່ນຖືກດົນແລ້ວບໍ່ຈັກ. ງວກກ່ອນພຸ້ນຖືກຈ່ອຍ. ຂະໜາດວ່າມັນເຫັນເບິດໝໍນັ້ນ. ໂອ້ ຖືກດົນແລ້ວ ຢາມແຫ້ວບໍ່ເບິດພີ່ນ້ອງເອີຍ. ຈົນຈ່ອຍ. ໂອ້ ເຕັມເຢັນ. ຢາມມາແຕ່ໄກເລີຍ ບໍ່ໄດ້ເປີດຄລິບພີ່ນ້ອງ ມາເປີດບ່ອນທີ່ມັນໂຊກເລີຍບາດນີ້. ຝົນຕົກກໍມັນຊິເປີດຄລິບບໍ່ໄດ້. ຊິເອົາແລ້ວບໍ່? ບອກເລີຍ ຕື່ນເລີຍ. ຈົນຈ່ອຍໂຕໝູ່ນີ້ກະ. ບວກເລິກພຽງຫົວເຂົ່າພຸ້ນ. ອີ ຄົນມັນຈ່ອຍຢູ່. ໝູ່ຊຸດຈະໄດ້ທ່ຽວຂະຫຍັນ ກະຫາງສະກັດແລ້ວ ໄປເບິດເດີ ເຂົາເວົ້າ ຈະເຂົ້າໄປເບິ່ງ ມີພໍ່ມາບອກ. ເຫຼືອເພຍສັກເລີຍ. ໃຫຍ່ເຕີບ ມັນກໍມັນຈ່ອຍ. ໃຜຊິເຫັນເວີຍ ຄືວ່າມັນບໍ່ຖືກ. ກ່ຽວຂ້າມຄອນ. ຕາຍບໍ່? ຍັງເລີຍ. ໂທຢ່າງເດ້. ຕາຍແລ້ວ ເປັນແຫກແຫກກັນ. ນັ້ນແຫຼະ ປ່ອງຕົວນັ້ນບໍ່ເຄີຍອອກ ທາງຫົວ ນີ້ຄືບໍ່ຫາຍ. ຈົນເປັນບວກ ຮ້າຍກວ່າບວກຄວາຍພຸ້ນພີ່ນ້ອງ. ຕາຍບໍ່? ເລັງບັກຄັກເດ້. ຊິຢູ່ບໍ່? ເຂົ້າໄປນະ. ເບິ່ງເດີ ຈະໄດ້ມາເອົາມາບອກອີກ ວ່າຜູ້ໂທ ເປື້ອນຂະໜາດ. ມັນພໍຫ້າມອອກມາ. ເສຍດາຍບໍ່ໄດ້ເປີດຄລິບມາແຕ່ພຸ້ນເນາະ ຝົນຕົກກໍມັນ. ໃຫຍ່ເຕີບຢູ່ ໂອ້ ຈົນຈ່ອຍ. ເຂົາເບິ່ງບ່ອນນີ້ມັນແປນ ເຂົາເບິ່ງກົກໄມ້ເຕັມມັນຫຼອກ. ຕາຍ ເລືອດເດຍປານ ນັ້ນ ໄປເບິ່ງ ຮູ້ຈັກ. ແລ້ວຈະບໍ່ເອົາເຂົ້ານຳ. ໂອ້ ເກືອບຊ້ອນສອງ. ຢ້ານ. ດຶງມາເບິ່ງຄືເບິ່ງ ກັນ. ໂອ້ ໜັກເດ້. ກໍນັ້ນແຫຼະ ເຖິງຂີ້ຕົມຂີ້ຫຍັງ. ຫາໄມ້ເບິ່ງ ຈັກຫາແບບ ເຂົາແປງແຫ້ງ ເຮົາຫ້າມອອກໄປທາ ໄປໝໍ້ພວກນ້ຳໜ້ອຍໄດ້ຢາມແຫວ ມັນກະປູນ ຫ້າມມາຂຶ້ນເລີຍຮະ. ຕັນຄືເອົາຢູ່ຕັນ ຕັນບັນນີ້ ຕັນ ແລ້ວຕັນຄື ແລ້ວຕັນທີ່ນີ້ກໍໄດ້ແລ້ວ ໃຫ້ສະນ້ຳກັນໃສ່ ສະໃສ່ວ່າມັນກໍເລີຍໜຶ່ງນະ ໃສ່ເຮືອນມັນລະມັນເລືອກ. ເປັນຫຼັງນີ້ ຈະເພິ່ນກໍມີ ນີ້ລະເພິ່ນໃສ່ຕັກນະ ເປັນຄອນ. ກິນໝູຈ່ອຍ ລ້າງເລີຍ ເປັນ ລ້າງເລີຍ ໄປລ້າງມັນລອດເບິ່ງໃນເທິງກ່ອນ ຈະຕື່ນມັນ ລ້າງເບິ່ງໜຶ່ງ ແລ້ວພະຍາຍາມໃຫ້ກະລ້າງໃໝ່. ແມ່ນເລີຍ ເຈົ້າໄປ ເຂົາບອກກັນນະ ຫັ້ນໝາຍ ເຂົາບໍ່ໄດ້ມາຫາທາງ ສອງເທື່ອນີ້ວ່າ ໄປຫາໝາຍ ໄປທາງຈັກມາວາງ. ແຫ້ວມັນຫຼາຍ ເຫັນບໍ່ ແຫ້ວມັນຫົດລອດຂຶ້ນຄອນຫັ້ນ ຕົວເລາະຂຶ້ນສະກົກບົກຕົວນັ້ນ ມັນກໍຍັງບໍ່ເຫັນຊ້ຳຫັ້ນ. ຈະໄລ່ໃຫ້ມັນເຖິງ ມັນຊິກ່ຽວຂຶ້ນທາງ ມັນຈັ່ງຊິເຫັນ ມັນຊິຕື່ນຊ້ຳ ບໍ່ເຫັນແຫ້ວ ເຫັນບໍ່ ມັນຍ່າງກາດ ວ່າຕົວລົມມັນຫຼັ່ງ ກໍຍັງວ່າບໍ່ເຫັນແຫ້ວ ອັນໃດຂ້ອຍບອກແລ້ວ. ມັນກໍບອກໃຫ້ ເຂົາມື້ມັນພົ້ນມາ ຂ້ອຍ ມື້ເມົາຂ້ອຍກັບໄມ້ ກໍແຫ້ວນະ ວ່າຢ່າງໄປນະ ໄປເລາະຢາມແຫ້ວ ເພາະວ່າຂ້ອຍຊິບອກ ກໍບອກວ່າຂ້ອຍຮູ້ໝົດນະ ແຫ້ວມັນຈຸດໃດກໍຫາ ໃຜກໍບໍ່ຢາກໄປ. ມື້ນັ້ນກໍໄດ້ໝູ່ເດ້ ບໍ່ຟ້ອງໄປເອົາຢູ່ເບື້ອງ ໄປຢູ່ ໄປໂທ ເພິ່ນໄປ. ເອົານ້ຳປັ່ນໄປເລີຍ. ໄປຄືມັນຮ້ອນເປັນໝຸ່ນແທນ. ໂອ້ ມັນຢູ່ເຂດນັ້ນ ຕຳໂລດ ເບິ່ງແລ້ວມັນມາລ້ຽງເຂົ້າເຂົາ. ຄລິບນີ້ກໍຊິຈົບພຽງເທົ່ານີ້ນະພີ່ນ້ອງ. ມື້ນີ້ໂຊກແລ້ວ ດົນເຕີບ ຈົນຈ່ອຍ.